ຕັດພາບມາ ບ່າວໂອຍບໍ່ໄດ້ເມືອເລີຍບໍ່ ດຽວນີ້ ແຕ່ວານນີ້ບໍ່? ສະບາຍດີ. ອໍ ແຕ່ຍັງໃສ່ຊຸດເກົ່າ ບໍ່ໄດ້ໃສ່ເສື້ອຢູ່. ມາກິນເຂົ້ານຳໝໍທິງ. ອຸ້ຍ ໃຜໃສ່ເສື້ອເລີຍ. ເຮົາກໍບໍ່ໄດ້ໃສ່ເສື້ອຄືກັນແຫຼະ. ໂອ້ ຊ່າງເປັນແທ້ນີ້. ເຮັດໄປທົ່ວແທ້ນີ້. ຄືນນີ້ເມືອນອນຢູ່ເຮືອນບໍ່? ມາກິນເຂົ້າທອດໄຂ່ກັບໝໍທິງ. ປ້າແກ້ວບໍ່ທອດໃຫ້ຫຼືໃຜອັນນີ້? ເຈົ້າທອດເອງ. ໄປ ໄປ ໄປນັ່ງທາງນັ້ນ ຈະເຂົ້າກ້ອງ ໂຕນັ້ນຄົນບໍ່ໃສ່ເສື້ອນະ. ມາແຕ່ເຊົ້າພຸ້ນບໍ່ ອັນ ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ. ຂອບຄຸນມາກໆຄັບ. ເອົາ ພີ່ນ້ອງເອີຍ ໂດຍເປີດພາບຂຶ້ນກໍມາຮອດແລ້ວເດີ ເຮືອນນ້ອງແຕ່ຕອນເຊົ້າມື້ນີ້ກັນເນາະ. ເອົານ້ຳໂຄກນ້ຳຫວານມາແຕ່ເຮືອນບ່າວໂອລິ ພີ່ນ້ອງເອີຍ ຊື້ມາແຕ່ຮ້ານບ່າວໂອລິພຸ້ນນະ. ມັນຈັ່ງນັ້ນເລີຍ. ໂອ້ ມາຮອດຊ່າງກໍຂຶ້ນເຕັມຢູ່ ພາຊ່າງວຽງມາກ່ອນ ພີ່ນ້ອງເອີຍ. ແຕ່ເຊົ້າບ່າວໂອລິຍັງມາບໍ່ທັນຮອດພີ່ນ້ອງ ເພິ່ນມານຳຫຼັງ. ໂອ້ ສັງກະສີກໍກ່າຍໄວ້ແລ້ວເນາະ ອັນນີ້. ອ້າວ ມາຮອດລະຊ່າງວຽງຂຶ້ນໄປຈັດການຢູ່ເທິງເລີຍບໍ່ດຽວນີ້? ອໍ ເນັ່ງພຽກຕຽມຕັດແລ້ວບໍ່ນີ້? ຊິມຸງຂ້າງນີ້ເກາະໄປກ່ອນບໍ່ລຸງ? ໂອ້ ຈັດໄປ ຈັດໄປ. ລຸຍແຕ່ເຊົ້າເລີຍ ມານີ້ນີ້ແລ້ວບໍ່ມຸງນີ້? ວ່າຈະພະຍາຍາມແລ້ວເນາະລຸງ ແລ້ວຢູ່ເນາະ. ຈັດໄປ ຖ້າເບິ່ງ ຂ້ອຍຊິຍື່ນສັງກະສີໃຫ້. ເອົ້າ ຕັດພາບມາ ບ່າວໂອຍບໍ່ໄດ້ເມືອເລີຍບໍ່ດຽວນີ້ ແຕ່ວານນີ້ບໍ່? ສະບາຍດີ. ອໍ ແຕ່ຍັງໃສ່ຊຸດເກົ່າ ບໍ່ໄດ້ໃສ່ເສື້ອຢູ່. ມາກິນເຂົ້ານຳໝໍທິງ. ອຸ້ຍ ໃຜໃສ່ເສື້ອເລີຍ. ເຮົາກໍບໍ່ໄດ້ໃສ່ເສື້ອຄືກັນແຫຼະ. ໂອ້ ຊ່າງເປັນແທ້ນີ້. ເຮັດໄປທົ່ວແທ້ນີ້. ຄືນນີ້ເມືອນອນຢູ່ເຮືອນບໍ່? ມາກິນເຂົ້າທອດໄຂ່ກັບໝໍທິງ. ປ້າແກ້ວບໍ່ທອດໃຫ້ຫຼືໃຜອັນນີ້? ເຈົ້າທອດເອງ. ໄປ ໄປ ໄປນັ່ງທາງນັ້ນ ຈະເຂົ້າກ້ອງ ໂຕນັ້ນຄົນບໍ່ໃສ່ເສື້ອນະ. ມາແຕ່ເຊົ້າພຸ້ນບໍ່ ອັນບ່າວໂອຍນະ? ມາທີ່ນີ້ແຫຼະ ຫາກະມານີ້. ມັນຫຼາຍແທ້ ມັນອອກ ມາກິນເຂົ້ານຳປ້າແກ້ວບາດນີ້ ເຫຍໄດ ຖອກໃສ່ຕຽງຍັງມົດງ່າມມາຕຶກເດ້ຫາໝໍນີ້ ວາງບໍ່ໄດ້. ຕົກສ້າງເປັນ ບໍ່ໄດ້ໄປຕັດອ້ອຍບໍ່ມື້ນີ້? ເຂົາຢາແລ້ວ ເຂົາຢາແລ້ວ. ປ້າແກ້ວເນາະ ຊິເຮັດວຽກຫຍັງຕໍ່ບາດນີ້? ອາບຢູ່ບໍ່ນ້ຳ ບ່າວໂອຍຄືນນີ້? ບໍ່ໄດ້ອາບນ້ຳຊ້ຳ. ຕາຍແລ້ວບາດນີ້ ອາກາດຮ້ອນປານນີ້ຍັງບໍ່ອາບທັນນ້ຳ. ປາດໂທ້ ປາດໂທ້ ປາດໂທ້. ລາວມາກິນແມ່ທິງ ທອດໄຂ່ຈັກໜ່ວຍອັນນີ້. ຫິວເຂົ້າ ມີຫວັງໄປກິນ ມາກິນນຳປ້າແກ້ວເນາະ. ເຄີຍມາກິນດຸຢູ່ບໍ່ນຳປ້າແກ້ວນີ້? ເຄີຍມາກິນຢູ່. ນຳນາງເດ້. ອໍ ໄປນອນໃນເຮືອນເພິ່ນຊື່ໆເນາະ. ໄປໆ ໃສ່ເສື້ອ ເຫັນແລ້ວ ມັນໃສ່ເສື້ອ ກໍຈັ່ງເປັນອີ່ຫຼີນີ້. ມາຖາມປ້າແກ້ວກ່ອນ ປ້າແກ້ວເຮັດຫຍັງຢູ່ນີ້? ປ້າແກ້ວ ສະບາຍດີເດີປ້າ. ສະບາຍດີ. ນັ່ງຢູ່ ມັນຮ້ອນ ບໍ່ຈັກແນວຢູ່. ໂອ້ ປ້າໂອ້ຍເພິ່ນອັນ ມານອນພີ້ບໍ່ຄືນນີ້? ບໍ່ເລີຍ ເມືອນອນເຮືອນພຸ້ນເນາະ ຍ່າງມາກິນນີ້ ເຫັນຫອມໄຂ່ຫອມນັ້ນ ຍ່າງມາແລ້ວກິນ. ອໍ ໝູຊິງທອດໄຂ່ແລ້ວເພິ່ນຍ່າງມາ ຍ່າງມາກິນນຳສອງຄົນເຂົາຫັ້ນແຫຼະ. ເຈົ້າກິນແລ້ວບໍ່ຊະ? ບໍ່. ອໍ ເຮັດແນວໃດບາດນີ້ເນາະ? ຢາກເອົາກິນຊະ ອົດເອົາ. ເອົ້າ ມີແຕ່ທຳດີເຂົ້າໄວ້ ປ້າແກ້ວເອີຍ ເຈົ້າກໍໄດ້. ມັນອັນນັ້ນນະ ມັນຫ້ຽນໄປແລ້ວ ເນາະ. ເບິ່ງ ຂ້ອຍເບິ່ງກັນ ເຈົ້າເອົາຫຍັງດັງໄຟນະ ແຕ່ລະມື້ນະ? ໂອ້ຍ ຄັນພໍເປັນໄປໄດ້ ຢາກໃຫ້ບ່າວລິຊື້ໃຫ້ແຫຼະ 50 ໜຶ່ງເຕົານະ. ຊື້ເຕົາ ເບິ່ງເດີໜ້າຕາເດີ ຂ້ອຍຍ່າງມາກ່ອນ. ໜ້າມັນລຸໄປແລ້ວ. ເຈົ້າບໍ່ມີເຕົາດັງໄຟຫັ້ນເນາະ ມັນ ເຕົາມັນເດ້. ໃຊ່ໆ ເອົາອັນນີ້ອອກເບິ່ງດູ. ອອກເບິດແລ້ວນະ ມັນຫັກເບິດແລ້ວ ແຕ່ປີກາຍເພິ່ນ ມັນບໍ່ເປັນຈັ່ງໃດ. ມັນເພແລ້ວອັນນີ້ເນາະ. ແຕ່ພໍດັງແຕ່ເທື່ອນານໂພດເນາະ. ຄັນຊື້ໃໝ່ລະຊື້ຖ່ານຫວາ? ຊື້ຖ່ານເປົາໜຶ່ງນະ ກັບຊ່າງເພິ່ນເຮັດອັນນີ້ແລ້ວ. ຊື້ຖ່ານເປົາໜຶ່ງ ພໍດັງເຮັດກິນເຮັດຢູ່ໃຫ້ເນາະ. ນັ້ນລະວ່າ ດັງ ບໍ່ເຮັດແນວນີ້ກໍເອົາໄປດັງພຸ້ນກໍໄດ້ນະ ອັນນີ້ມັນຮ້ອນ. ດັງເປືອກໄມ້ລະມັນຄວັນເນາະ ບໍ່ລຸກ. ຂຽວ. ເຕົາພັດເຕົາເພ ມັນດັງ. ເດ້ ຂ້ອຍກໍຄອຍຢູ່ໄດ໋ ຄອຍເຮັດໃຫ້ມັນນະ. ເອົາແລ້ວ ຂ້ອຍຊິປຶກສາກັນກັບບ່າວລິ ຜູ້ເພິ່ນຖືງົບຜູ້ໃຫຍ່. ໂດຍ. ຂ້ອຍຍັງບໍ່ມີ ປ້າແກ້ວ ຂ້ອຍ ຊື້ເອົາເຕົາ ມີ ຂ້ອຍຊິຊື້ມາໃຫ້. ດັງເຕົານ້ອຍນີ້ 50 ຂ້ອຍຊື້ນີ້. ຄູ່ມື້ນີ້ຖືວ່າທຳມະດາ 50 ພັນກີບເນາະ. ໂດຍ ອັນນີ້ກໍລູກອີກເທື່ອເນາະ ມາທັກໃຫ້ລູກເບິດໃຫ້ລູກເທື່ອ. ດຽວຂ້ອຍຊິປຶກສາກັບບ່າວລິເບິ່ງກ່ອນ. ໂດຍ ຖ່ານເປົາໜຶ່ງນະ ພໍໄດ້ເຮັດຢູ່ເຮັດກິນ. ຖ່ານນະ ຖ່ານນະ ເຫັນຊ່າງຖືມາແລ້ວຫັ້ນເດ້. ບໍ່ ແມ່ນ ຊ່າງນິດ ເພິ່ນເອົາມາແຕ່ເຮືອນເພິ່ນ ພໍໄດ້ເຮັດກິນເຮັດຢູ່. ມັນບໍ່ມີເຕົາ. ໂຕ ໂອ້ ຊ່າງຂຶ້ນກະປຸກກະປ້ອຍ. ອັນການທີ່ຮັບຊ່າງວຽງເຂົ້າມາເພີ່ມເຕີມນີ້ ພີ່ນ້ອງເອີຍ ເປັນການດີມີປະໂຫຍດຂະໜາດ ເພາະວ່າອັນ ທາງອັນ ຜູ້ເຖົ້າເພິ່ນອາດຊິບໍ່ໄດ້ຂຶ້ນ ຊ່າງວຽງຂຶ້ນໄປຕັດພຸ້ນ ຕ້ອງໃຫ້ຜູ້ສະກັນຫັນແຮງຂຶ້ນ. ຊ່າງອັນຄຳດີກັບຊ່າງວຽງ ຊ່າງໃຫຍ່ ຊ່າງນິດລະຢູ່ລ່າງ. ເອົາຖ່ານມາຝາກປ້າແກ້ວບໍ່ມື້ນີ້? ຮະ? ຄືວ່າເຮັດແນວນັ້ນອັນນະ ອັນລຸງອັນດີ ໃຜເອົາຖ່ານມາ ເຈົ້າບໍ່ ຫຼືໃຜ? ໃຜເອົາຖ່ານມາ? ໂອ້ ເພິ່ນ ເອີ ດີ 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 ເອົາ ດີແລ້ວ ດີແລ້ວ ເອົາຖ່ານມານະ ພໍໄດ້ໃຫ້ລາວດັງໄຟບໍ່ຄວັນ. ດີບໍ່ດາຍເຂົ້າພາຮອດແລ້ວພຸ້ນບາດນີ້ ອັນນີ້ ຊິເວົ້າພຽງທອດແຕ່ມຸງຊື່ໆ. ໂອ້ຍ ມຸງຕອນເຊົ້າຕອນແລງມັນກໍເຂົ້າພາແລ້ວນີ້. ມຸງຕອນເຊົ້າຕອນແລງເຂົ້າພາ. ໂອ້ຍ ເວົ້າອັນໃດກໍໄດ້ ເວົ້າທຳມະດາດີກວ່າ. ເຂົ້າພາກໍຈັກແລ້ວບໍ່ແລ້ວແຫຼະ ແຕ່ວ່າໄດ້ເຂົ້າພາ. ທຳມະດາກ່ອນ ເວົ້າທຳມະດາສາມັນນີ້ນະ ຕັດຂ້າວຍັງບໍ່ໄດ້ແລ້ວ ເພິ່ນຊິມຸງແລ້ວຕອນເຊົ້າ. ໂອ້ຍ ນີ້ແຫຼະພີ່ນ້ອງເອີຍ ບ່າວໂອຍເພິ່ນມາຢູ່ນຳປ້າແກ້ວຢ່າງຖາວອນນະບາດນີ້ ມີກິນມີຢູ່ໃນນີ້. ເອີຍ ໄຕ່ໄມ້ຂຶ້ນ ເຮັດຊ່ຳອັນນັ້ນ ຕ້ອງເອົາໄມ້ໜ້າສິບມາກາດໄວ້ໄຕ່ຂຶ້ນ. ເມືອແລ້ວບໍ່ຊ່າງໂອຍ? ເອົາແລ້ວບາດນີ້ ເມືອຮຽບຮ້ອຍພີ່ນ້ອງເອີຍ. ຊ່າງເປັນແທ້ນະ ນັ້ນເດ້. ບໍ່ທິງ ມາກິນເຂົ້ານຳໂຕບໍ່? ໂຕບໍ່ທອດໄຂ່ສູ່ກິນ? ໂອ້ ເກັ່ງ ເກັ່ງ ເກັ່ງ. ວ່າໝໍວ່າຊິທອດກິນຜູ້ດຽວ ໝໍວ່າມາ. ນີ້ລະພີ່ນ້ອງເອີຍ ຄົນຫິວ ໃຜຊິຈັກແນວເຮັດເນາະ. ຕ້ອງກິນແລ້ວ ມັນຫິວເດ້ເນາະ. ອັນ ປ້າແກ້ວ ຄົນຫິວບໍ່ຈັກແນວເຮັດເລີຍວ່າເຈົ້ານະ. ແກ້ໄຂບໍ່ຕົກແລ້ວບາດນີ້. ຮະ? ແກ້ໄຂບໍ່ຕົກ. ແກ້ໄຂບໍ່ໄດ້ເນາະ. ຊິເຮັດແນວໃດສະບາດນະ? ຍາມກິນແລ້ວເຂົາກໍຍ່າງກິນແບບນີ້ແຫຼະ ກິນນຳໝາກກະທິງນັ້ນແຫຼະ. ໝາກກະທິງກັບຄົນບໍ່ໄດ້ອັນນັ້ນແຫຼະ. ຊະລະ ຄັນຊິບໍ່ໃຫ້ກິນ ບໍ່ເປັນຄົນເນາະ. ຢ້ານຕາບໍ່ເຫັນ. ນີ້ລະພີ່ນ້ອງ FC ວ່າເປັນຫຍັງຄືໃຫ້ເພິ່ນມາ ໃຜຊິໄປບອກໃຫ້ເຂົາມາເປັນເນາະ. ເຂົາມາເອງ. ຍາມກິນແລ້ວຊຸລຸຊຸລຸ ບໍ່ໃຊ່ຄືແບບນີ້. ບໍ່ເຫັນວ່າຊະ ຖາມຫາດູແລອັນນັ້ນອັນນີ້. ບັກກະທິງຫັ້ນເດ້ຊະ. ເດ້ ເມືອລະ. ໄຂ່ສາມໜ່ວຍ ທອດຈົນເບິດ ແມ່ວ່າເອົາໄວ້ໃຫ້ແມ່ໜ່ວຍໜຶ່ງ ບອກມັນວ່າ. ເວົ້າ ຂໍອະນຸຍາດບາດຄຳນຳ. ບໍ່ອາຍຄົນບໍ່ເນາະ? ໃຫຍ່ເຕັມໂຕ ຄືບໍ່ໄປຫາທຳການທຳງານ ມາເລາະກິນນຳຊາວບ້ານ. ຍາມກິນຕອນເພນກໍເຫັນອີກນະ. ຕອນທ່ຽງຕ້ອງເຫັນອີກບໍ່ເຈົ້າວ່າ? ຖ້າເບິ່ງ ບໍ່ເຊື່ອ. ປະມານບ່າຍໆເນາະ. ກ້າວ່າກິນເຂົ້າກິນນ້ຳ ສາທຸ ເຈີບາບໃຫ້ເວນ. ເຮົາທຸກຊ່ຳໃດ ໝູ່ຍັງບໍ່ເກີດ. ອັນນີ້ຍັງວ່າໄດ້ອັນພັກຜ່ອນນີ້ ເຂົ້າເພິ່ນເອົາໃຫ້ນີ້ ພັກຜ່ອນນີ້. ເຈົ້າບໍ່ໄດ້ໄປທຳງານມາລ້ຽງຊີບເນາະ. ບໍ່ໄດ້ໄປຫາໜໍ່ໄມ້ໜໍ່ມັນ ຫາຂຽດໄປແລກເດ້ ພັກຜ່ອນລະນີ້. ເມື່ອຍໄດ໋. ໄດ້ຫ້ອງນ້ຳງາມເຈົ້າເນາະ. ໂດຍ ແມ່ເຖົ້ານ້ອຍເຮັດໃຫ້. ຮະ? ແມ່ເຖົ້ານ້ອຍເຮັດໃຫ້. ແມ່ເຖົ້ານ້ອຍ. ໂດຍ. ຊື່ເພິ່ນນະບໍ່? ໂດຍ. ຈື່ເບິດນະ FC ແຕ່ລະຄົນທີ່ເພິ່ນຊ່ວຍເຫຼືອ ຈື່ເບິດ. ຈັ່ງວ່າຂໍ ຂ້ອຍຂໍຖາມເຈົ້າໜ້ອຍໜຶ່ງ ປ້າແກ້ວ ເຫັນໝູ່ໄດ້ເຮືອນໃໝ່ເຮືອນງາມແບບນີ້ ເຈົ້າກໍຄຶດຢູ່ບໍ່? ຢາກໄດ້ຄືຢູ່ບໍ່? ໂອ້ຍ ກໍຢາກໄດ້ຫັ້ນແຫຼະເນາະ. ເຈົ້າອັນ ຊິໃຫ້ເຮັດໃຫ້ໃຜລະ ຢູ່ເຈົ້າເອງນະບໍ່ ຫຼືຢູ່ກັບຫຼານນ້ອຍນັ້ນ? ຫຼານນີ້ເດ້. ສົມມຸດວ່າເບິດບຸນເນາະ ເບິດບຸນຂ້ອຍ ລູກຂ້ອຍເດ້. ໂດຍ ສອງຄົນນະ. ເອົ້າ ເອົາຄືຍາດບໍ່ສົນດອກ. ທາງຂ້ອຍຊິເວົ້າແນວນີ້ນຳປ້ານະ. ໂດຍ ມີແຕ່ວ່າທຳດີເຂົ້າໄວ້. ກໍຄືເຫັນນີ້ແຫຼະ ຢູ່ໃສກະ ຄົນເຮົາຖ້າຄວາມດີນີ້ມັນເປັນສິ່ງທີ່ບໍ່ເປັນຫຍັງ ສິ່ງທີ່ບໍ່ເດືອດຮ້ອນໃຜ ສິ່ງທີ່ບໍ່ຕາຍນະ. ໂດຍ ໂດຍ. ທຳດີເຂົ້າໄວ້ ບາງເທື່ອບາງທີບຸນບາລະມີ ບຸນເຮົາຍັງມີ ອາດຊິໄດ້ຄືບ້ານຄືເມືອງເພິ່ນກໍເປັນໄປໄດ້ເດ້. ແມ່ນ. ອັນນີ້ເຮົາກໍເວົ້າບໍ່ໄດ້ເນາະ. ໂດຍ ເພິ່ນໄດ້ກໍບຸນເພິ່ນ ຄິດແນວນັ້ນໄດ໋. ເຈົ້າກໍບໍ່ໄດ້ອິດສາທາບຽດບໍ່? ບໍ່ ສຸດຕໍ່ຫຍັງໂລດ. ອໍ ຜູ້ໃດໄດ້ກໍດີ. ຖ້າເປັນບາງຄົນນີ້ ເພິ່ນຊິເຫັນໝູ່ໄດ້ບັດນີ້ຊິຊາ ຊິບໍ່ຢາກເຮັດຫຍັງຊ່ອຍ ອັນນີ້ເຈົ້າຢູ່ເຮັດກິນເຮັດຢູ່ເນາະ. ຊ່ອຍ ຂ້ອຍກໍນັບຖືນ້ຳໃຈເຈົ້າ. ນີ້ປ້າເອີຍ ຂ້ອຍບໍ່ຢູ່ນີ້ ໃຜຊິເຮັດໃຫ້ເຂົາເຈົ້າກິນ? ມື້ໃດກໍຊື້ແຕ່ອັນປີ້ງໄກ່ພັນ ປີ້ງຫຍັງມາກິນນະ. ຊິເອົາເຫື່ອແຮງໃນໃສ? ເງິນຂ້ອຍເຮັດ ຂ້ອຍກໍໄດ້ກິນນຳຫັ້ນ. ໂດຍ ໂດຍ ໂດຍ. ຂ້ອຍກໍອີ່ມນຳ ທ້ອງໄສ້ຂ້ອຍ ຫຼານຂ້ອຍເດ້. ມີແຕ່ວ່າຄືຜູ້ຫຼັກຜູ້ໃຫຍ່ເພິ່ນມອບໃຫ້ຫັ້ນແຫຼ້ວ ໃຫ້ ໂດຍ ເຂົ້າເຄື່ອງເຂົ້າຂອງ ຊ່ວງນີ້ເຂົ້ານ້ຳເພິ່ນກໍຊື້ໃຫ້ກິນຢູ່ ເຮົາບໍ່ຈຳເປັນຕ້ອງໄປຫາໜໍ່ໄມ້ໄປແລກຄືແຕ່ເກົ່າ. ເພິ່ນກໍໃຫ້ເບິ່ງໃຫ້ແຍງ ກໍເບິ່ງໃຫ້ສຸດຂີດຫັ້ນແຫຼະ. ຄືພີ່ຊາຍຂອງນ້ອງແຕນີ້ ຂ້ອຍແກ້ໄຂບໍ່ຕົກຢູ່. ຈັກຊິເຮັດແນວໃດ ບໍ່ເປັນນະ. ຄັນວ່າມາແລ້ວຊິໄລ່ໜີວ່າຢ່າມາເດ້ ພັດບໍ່ເປັນເນາະ ຄົນ ໂດຍ ແທ້ໆຫັ້ນນະ. ມີແຕ່ວ່າຄິດຫາວິທີແກ້ໄຂຊ່ອຍກັນ FC ກໍໄດ້ເນາະ. ອັນນີ້ກໍຂໍຄວາມຄິດເຫັນຈາກ FC ຜູ້ຫຼັກຜູ້ໃຫຍ່ ແມ່ນ ຜູ້ເພິ່ນເຮັດເຮືອນຊານນີ້ກໍເນາະ. ໂດຍ ຄັນມາກະຄັນຊິບໍ່ໃຫ້ກິນ ພັດຈັກຊິເຮັດແນວໃດ ຄົນກະເນາະ. ແມ່ນ ຄົນເຫັນແລ້ວຍັງຍົກມາກິນເຂົ້າກັບຫຍັງ? ຖາມເຊົ້າ ເຊົ້ານີ້ກໍໄດ້. ເຊົ້ານີ້ບໍ່ໄດ້ຖາມ ແລ້ວກະທິງກຳລັງຕັກໄຂ່ອອກໄປ. ຂ້ອຍລະວ່າລາວບໍ່ໄດ້ເມືອເລີຍ ຂ້ອຍມາແລ້ວເຫັນນັ່ງໂປດໆຢູ່ແລ້ວ. ເອົາມານັ່ງຖ້າກິນຫັ້ນແຫຼະເນາະ ກໍຮູ້ຢູ່ເວລາເຮັດ. ສາທຸ ຢ່າໃຫ້ບາບໃຫ້ເວນ ຂ້ອຍກໍໄດ້ບໍ່ວ່າດອກ ກິນແລ້ວລະເວົ້າບາບເວນ. ນີ້ເດ້ ເຮັດສູ່ກິນນີ້ເດ້. ກະທິງບໍ່ເຮັດສູ່ລະກິນນະທິງ. ອັນແມ່ນີ້ແຫຼະ ຫຼານເຈົ້າກໍເລີ່ມຮູ້ຈັກຄວາມແລ້ວເດ້ ຄູ່ມື້ນີ້ມ້ຽນພາເຂົ້າພານ້ຳເປັນແລ້ວເດ້ ຫວານນີ້. ແມ່ນ. ໂຕຕ້ອງບອກໃຫ້ຟັງເດີກີ້ເດີ ຢູ່ນຳຜູ້ຫຼັກຜູ້ໃຫຍ່ແມ່ນໄດ໋ ຊິຢາກເຮັດຫຍັງເຮັດນະ ບໍ່ໄດ້ເຂົ້າໂຮງຮ່ຳໂຮງຮຽນບໍ່ນີ້? ຜູ້ໃດຊິເອົາ? ອໍ ແມ່ມັນກໍບໍ່ເຕັມ ຄົນ 50 50 ໃຫ້ແມ່ນີ້ມີພຽງມີຖິ້ມເບິດແຫຼະ ມີຫໍ່ດຽວແລ້ວຍັງຊິໄປລວກໃຫ້ໂອ້ຍກິນບໍ່ກິນນີ້ ໂອ້ຍຢ່າກິນ ຕົວເອງ ໂອ້ຍ ກູເອົາໄວ້ກິນວ່າ ໂອ້ ເພິ່ນນັ້ນໄດ໋ ໂອ້ຍ ມັນຢາກມີຫໍ່ດຽວ ອ້າຍນ້ອງແຕນະ ກໍນັ້ນແລ້ວ ໂອ້ຍ ຊື້ຫາ ທ້າວໂອ້ຍເນາະ ຕາມດີເຂົາໄວ້ ເຕົາ ເລື່ອງເຕົານີ້ຂ້ອຍວ່າຊິບໍ່ອັນເປັນບັນຫາປານໃດດອກ ຂ້ອຍຊິຄຸຍກັບບ່າວລີເທື່ອ ອັນງົບພໍຍັງພຽງພໍຈັກເລັກຈັກໜ້ອຍຊິຊື້ໃຫ້ຢູ່ ປ້າແກ້ວ ກໍມີນະ ເຮັດຢູ່ໃສກໍໄດ້ ອັນນີ້ມັນຄວັນອີ່ຫຼີ ແຕ່ຂ້ອຍຈົນເປັນວິນ ເອົາ ເຕົາມັນພໍຖິ້ມແລ້ວ ເຈົ້າຍັງໃຊ້ຢູ່ ເອົາ ບໍ່ໃຊ້ ຂ້ອຍແຮງ ຂ້ອຍຊິໃຊ້ພຽງ ຫັ້ນນະ ພີ່ນ້ອງ ບໍ່ແມ່ນເວົ້າເອົາໄດ໋ ຫັ້ນນະ ໝຸ່ນຊ່ຳຫຍັງລາວດັງ ໂອ້ຍ ອັນນັ້ນເອົາ ລາວຊື້ໃໝ່ບໍ່ນີ້ນະ? ຮະ? ລາວຊື້ໃໝ່ບໍ່? ອັນນີ້ຮະ? ຂາຕັ້ງກ້ອງອ້າຍນີ້ບໍ່? ໂອ້ຍ ແປງເອົາ ເຈົ້າຕ້ອງເວົ້າໂດຍ ໂດຍລູກ ແມ່ບອກແມ່ສອນ ທຸກຍາກລູກເອີຍ ຄິດແນ່ ພໍ່ກໍບໍ່ມີ ພໍ່ໃຫຍ່ກໍບໍ່ມີ ອ້າຍແປງເອົາ ຢູ່ນຳແມ່ ບອກ ເຊືອກຜູກເອົາ ບໍ່ໄດ້ຊື້ໃໝ່ຊ້ຳ ອັນມັກໝູ່ໄດ໋ອັນນີ້ ຮະ? ມັກໝູ່ ຜູ້ໃດກໍຕາມ ຄັນວ່າມານີ້ ຢ້ານໝູ່ກໍໄດ້ກິນແນວນັ້ນ ມັກໝູ່ ແມ່ນີ້ບໍ່ໄດ້ກິນກໍຢ່າໄດ໋ ບໍ່ໄດ້ຈຸ້ງ ບໍ່ໄດ້ຍອມ ຄົນມັກໝູ່ ຈັກຊິວ່າແນວໃດເນາະ ປ້າແກ້ວເນາະ ມີແຕ່ວ່າສູ້ໄປ ທຳຄວາມດີໄປນຳກັນເດີປ້າ ເຮົາກໍໄດ້ ເລື່ອງເຕົາກາງເວັນພຸ້ນລະ ແມ່ນ ຊິຄຸຍກັບບ່າວລີ ບ່າວລີມາຮອດກ່ອນ ເທົ່ານັ້ນເອົາມາເລີຍ ຖ່ານກະແມ່ນ ລາວຄິດລາວມາສ່ອງເຫັນແລ້ວ ລາວບໍ່ໄດ້ບອກເດ້ ແບບບໍ່ຈັກຊະວ່າເປົ່າຖ່ານ ເຈົ້າບໍ່ຈັກຊະວ່າ ບໍ່ ບ່າວລີແລ້ວບອກໃຫ້ລາວເອົາມາ ບໍ່ ຈັກວ່າຂ້ອຍກໍໄດ້ ບ່າວລີບອກກໍບ່າວລີຊື້ແລ້ວ ໂອ້ ເພິ່ນເຮັດແລ້ວ ຕອນແບບນີ້ ຂັ້ນຕອນແບບນີ້ ເຮົາຍັງບໍ່ຈັກແນວຈ້ຳແນວຊ່ອຍ ພີ່ນ້ອງເອີຍ ປ່ອຍໃຫ້ເພິ່ນເຮັດໄປສາກ່ອນ. ໄປຍື່ນໃຫ້ບໍ່? ຕ້ອງການຫຍັງບອກເດີ ຂ້ອຍຊິຍື່ນໃຫ້ເດີ ຂ້ອຍຊິເປັນຜູ້ຍື່ນທາງລ່າງນະ ບໍລິການຂອງໜັກທາງລ່າງ ເປັນສັງກະສີບໍ່ ຫຼືວ່າອັນນັ້ນບໍ່ລະ ບອກຂ້ອຍ. ສະບາຍລະບາດນີ້ ເຮັດຄັນໄດໄຕ່ຂຶ້ນ ຂ້ອຍກໍບໍ່ໄດ້ຍາກລະບາດນີ້ ຍ່າງຂຶ້ນໂລດແບບເທ່ໆໂລດເນາະທິງ ບໍ່ຕ້ອງຢ້ານມັນຫັກ ນີ້ ເຮັດແບບເທ່ໆກໍໄດ້. ຕັດຊິແລ້ວລະບໍ່ດຽວນີ້ ຄາວດຽວນະ. ຕອກປາລົມໃສ່ມຸງເດ້ບາດນີ້ເນາະ. ຄົນຕີດຳເຫຼັກນີ້ເອົາມາປັ່ນນີ້ ນີ້ ຄົນຕີເຫຼັກຄູ່. ໂອ້ ຄືບໍ່ຖືເມືອຈອດນີ້ຊ່າງວຽງ. ດຽວ ເມືອຈອດໃຫ້ກໍແປັບດຽວລະ. ບໍ່ໄດ້ເອົາມາຄູ່ມື້ຢູ່ໃຜກັນເນາະ. ເຮົາເຄື່ອງຈອດເຮົາກໍມີ ເຮົາມາຈອດໃຫ້ແປັບດຽວກໍຖືມາແລ້ວ. ສຳບາຍບໍ່ ໄດ້ຊ່າງວຽງມາເພີ່ມນີ້? ໂອ້ ງ່າຍກວ່າຕື່ມອີກ ໄວຕື່ມອີກ ໄວຕື່ມອີກ. ໂອ້ ພ້າວຍື່ນຂຶ້ນມາແທ້ນີ້. ລົມພັດຕີໄປບັດນີ້. ຮະ? ແຂງ. ອ້າວ ສີນີ້ລະເຮືອນຂ້ອຍກໍໄດ້. ມັນເຈົ້າຕີຕະໝູນີ້ແຫຼະ. ປອດໂຕ ໜາຄັກອີ່ຫຼີເນາະ. ໜາ ກວ່າສັງກະສີຫຼາຍເທົ່າ ອາລູຊິງນີ້ ມັນແຂງເນາະ. ສັງກະສີເຫຼື້ອມມາບໆນັ້ນ ບໍ່ເປັນຕາອ່ອນແຫຼວຊ່ຳຂີ້ມູກ. ຂ້ອຍໄດ້ຊ່າງວຽງນະຍ່າງນະ. ສົມກັບຄົນເນາະ ສົມກັບຄົນທີ່ມາຢູ່ເນາະ. ບໍ່ເຖິງບໍ່? ໂອ້ ເຮັດງາມ. ວຽກໃນບັກຫີນນະ ວຽກໃນລູກດິງນະ ຈັບມາແຕ່ຊິຕໍ່ນີ້ໜ້ອຍດຽວໜຶ່ງດອກ. ຕ້ອງອັນເຮັດງາມເລີຍບໍ່? ເຮັດໃຫ້ນ້ອງແຕນະ. ອັນເດ ສ້າງອັນຄວາມດີເພິ່ນວ່າ ເຮັດງາມໂລດ ເຮັດໃຫ້ນ້ອງແຕເພິ່ນວ່າ. ແດດຍັງບໍ່ທັນກ້າ ກໍໃສ່ແວ່ນແລ້ວ ອັນຊ່າງໃຫຍ່ເຮົານີ້. ອອກສິງ 585 ບໍ່ມີຜູ້ຖືກດອກ. ໃສ່ປ່ອງ 5,000 ພຸ້ນ. ໂອ້ 5,000 ແລ້ວ. ອ້າວ ທາງດ້ານແມ່ຕູ້ປັນເພິ່ນເຮັດກິນຍາກນະ. ເສື້ອວານນີ້ມັນຫາວ່າເສື້ອ ໂອ້ ເສື້ອມັນຈະເປັນສິ່ງລະ. ເຮັດກິນຫຍັງແມ່ຕູ້ປັນ? ຜູ້ໃດ? ຄືເຫັນໜຶ້ງຫຍັງນະ ໜຶ້ງໜໍ່ໄມ້ບໍ່? ໜຶ້ງເຂົ້າສວາຍແທ້. ໂອ້ຍ ນອນຕື່ນສວາຍວ່າຊັ້ນ. ເອົາ ບາດນີ້ພີ່ນ້ອງເອີຍ ຄລິບນີ້ກໍໄດ້ ຊິໄດ້ຂໍຈົບຄລິບລົງ. ຕາເວັນກໍເລີ່ມສວາຍງາຍເພນແລ້ວພີ່ນ້ອງເອີຍ. ເອົາພາຊ່າງວຽງມາບຸກລຸຍສາກ່ອນ. ຊ່າງໂອລິຍັງ ລົດເພິ່ນຮົ່ວພີ່ນ້ອງເອີຍ ເພິ່ນມາຍັງບໍ່ຮອດ ລົດເພິ່ນຮົ່ວ. ທ່ານຄຳໄພກໍມາບໍ່ມື້ນີ້ເນາະ? ທ່ານຄຳໄພເພິ່ນໜ້າຊິບໍ່ມາມື້ນີ້. ມາ ມາ. ຮະ? ເອົາ ລົມພັດຫິ້ວໆ ພີ່ນ້ອງ. ຈົບຄລິບກ່ອນບາດນີ້. ເອົາ ຕ້ອງ ຮະ? ເອົາວິທີຍ້າຍສັງກະສີອອກເລີຍເດີ ເວລາຂ້ອຍຕັດນີ້ມັນທັບສັງກະສີ. ດຶງລາກຂຶ້ນມາພີ້ແລ້ວ. ເທິງພຸ້ນແຫຼະ ເຮັດໃດກໍໄດ້ເນາະ ເຜົາ. ດຶງລາກຂຶ້ນມາພີ້ແລ້ວເນາະລຸງນິດ. ເອົາ ໂອເຄພີ່ນ້ອງເອີຍ ຊ່ອຍວຽກກ່ອນບາດນີ້. ມີຫຍັງໃຫ້ຍື່ນໃຫ້ຫຍັງລະບອກໂລດ. ເບິ່ງກ່ອນ ເອົາໄມ້ອອກກ່ອນ. ຢ່າເພິ່ງລ້າງເດ້ ເອົາໄມ້ອອກກ່ອນ. ລ້າງກ່ອນ ມັນຊິຫາຜ້າແລ້ວເຮົາຍ່າງເອົາໃຊ້ນະ. ຢ່າຕິງ ອ້າວ ຍັງເສັງຍັງນະ. ໂອ້ ແກັດ ແກັດ ແກັດເລັກໂກ້. ຮະ? ສັງກະສີຄັກໃດ. ລາຄາໄດ້ແມ່ນຫຍັງກໍໄດ້ ເຮືອນຄົນກັນທຳມະດາຊິໄດ້ມຸງອາລູຊິງບໍ່? ເອົາ ຄລິບໜ້າຈັ່ງພົບພໍ້ກັນພີ່ນ້ອງເອີຍ. ເອົາ ຕ້ອງການຫຍັງຢູ່ລ່າງຮ້ອງບອກເດີ ຊິຍື່ນມາໃຫ້.